ຄລິບນີ້ຈະພາທຸກຄົນມາທ່ຽວທ່າຝຣັ່ງວັງນ້ຳຂຽວ. ມາເທື່ອດຽວບໍ່ພໍ ຕ້ອງກັບມາອີກສອງເທື່ອ ເພາະວ່າສະຖານທີ່ທ່ອງທ່ຽວມັນເປັນຕາທ່ຽວອີ່ຫຼີທຸກຄົນ. ສະຖານທີ່ນີ້ຊື່ວ່າທ່າຝຣັ່ງ. ສະໄໝກ່ອນສົງຄາມ ຕາມຄຳບູຮານເລົ່າ ຕາມປະຫວັດສາດເລົ່າມາ ຖ້າຜິດພາດກໍຂໍໂທດດ້ວຍ ເພາະວ່າອັນນີ້ກະເກີດໃໝ່ໃຫຍ່ລຸນ. ເພິ່ນວ່າທ່າຝຣັ່ງກໍຈະເປັນສະຖານທີ່ທີ່ຝຣັ່ງມາອາບນ້ຳ ມາເປັນຈຸດສຸມຂອງຝຣັ່ງຍຸກສົງຄາມທີ່ເຂົາເຈົ້າເຂົ້າມາປົກຄອງເມືອງລາວ. ເມືອງທ່າແຂກກະເປັນເມືອງໜຶ່ງທີ່ຢູ່ໃຕ້ອຳນາດຂອງຝຣັ່ງ ແລ້ວກະເກີດສົງຄາມທີ່ໜ້າເສົ້າໃຈ. ເປັນປະຫວັດສາດທີ່ຟັງແລ້ວຫົດຫູ່ໃຈເນາະ. ສະໄໝນັ້ນຊາວບ້ານກໍຖືກເຂັ່ນຂ້າ ຈັບໂຍນລົງນ້ຳສ້າງ ບໍ່ວ່າເດັກນ້ອຍ ບໍ່ວ່າຜູ້ໃຫຍ່ ບໍ່ວ່າແມ່ມານເນາະ. ກໍຈະເປັນສະຖານທີ່ໜຶ່ງທີ່ຄວາມເຈັບປວດຂອງປວງຊົນລາວເຮົາ ຖ້າເລົ່າເລື່ອງປະຫວັດສາດ ອັນນັ້ນກໍຄືອະດີດຕະການ. ປັດຈຸບັນນີ້ກາຍເປັນສະຖານທີ່ທ່ອງທ່ຽວທີ່ນັກທ່ອງທ່ຽວທຸກຄົນຕ້ອງມາສຳຜັດ. ວັງນ້ຳສີຂຽວມໍລະກົດ ປະຕິກິລິຍາເກີດຈາກພູເຂົາຫີນປູນ ແຮ່ທາດຕ່າງໆ ລ້ອມລອບ. ສະຖານທີ່ທ່ອງທ່ຽວແຫ່ງນີ້ ນັກທ່ອງທ່ຽວທັງໄທ ແລະ ລາວ ແລະ ຊາວຕ່າງຊາດກໍມາສຳຜັດກັນບໍ່ຂາດສາຍ. ເປັນທຳມະຊາດໜຶ່ງທີ່